ະມາແຈ້ງຂ່າວມໍລະນະກຳເນາະ ຂອງອະດີດຜູ້ນຳລາວ ນັ້ນກໍຄືທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງ ສປປ ລາວ ເນາະ ແລ້ວກໍຍັງເປັນນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວເນາະ ໄດ້ເຖິງແກ່ມໍລະນະກຳ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືທາງຊ່ອງຈະມາແຈ້ງຂ່າວມໍລະນະກຳເນາະ ຂອງອະດີດຜູ້ນຳລາວ ນັ້ນກໍຄືທ່ານພົນເອກ ຄຳໄຕ ສີພັນດອນ ເນາະ. ເຊິ່ງທ່ານພົນເອກ ຄຳໄຕ ສີພັນດອນ ເປັນອະດີດປະທານຄະນະບໍລິຫານສູນກາງພັກ ແລ້ວກໍເປັນອະດີດປະທານປະເທດແຫ່ງ ສປປ ລາວ ເນາະ ແລ້ວກໍຍັງເປັນນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວເນາະ ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງ 30 ນາທີ ຂອງວັນທີ 2 ເມສາທີ່ຜ່ານມາເນາະ ໂດຍໂລກຊະລາຂອງທ່ານລວມອາຍຸໄດ້ 102 ປີເນາະ. ເຊິ່ງ EP ທີ່ຜ່ານມາເຮົາກໍໄດ້ເຮັດຂ່າວກ່ຽວກັບຫຼັງຈາກລາວປົດປ່ອຍເນາະ ລາວມີນາຍົກຈັກຄົນ ແລະ ໜຶ່ງໃນນັ້ນກໍຄືທ່ານພົນເອກ ຄຳໄຕ ສີພັນດອນ ເນາະ ເຊິ່ງເປັນອະດີດນາຍົກລັດຖະມົນຕີຂອງ ສປປ ລາວ. ແລະ ກ່ອນອື່ນໝົດເລີຍເນາະ ທາງຊ່ອງກໍຕ້ອງຂໍສະແດງຄວາມເສຍໃຈເນາະ ກ່ຽວກັບການຈາກໄປທີ່ບໍ່ມີວັນຫວນກັບຄືນມາຂອງອະດີດປະທານປະເທດຂອງ ສປປ ລາວ ນັ້ນກໍຄືທ່ານພົນເອກ ຄຳໄຕ ສີພັນດອນ ເນາະ. ອັນນີ້ກໍຂໍສະແດງຄວາມເສຍໃຈ. ເຊິ່ງທ່ານພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນການນຳລຸ້ນທຳອິດຂອງພັກເຮົາ ທີ່ໄດ້ເປັນຫຼັກແຫຼ່ງ, ເປັນແກນນຳສູນກາງພັກ, ຊີ້ນຳ, ນຳພາປະຕິວັດຊາດປະຊາທິປະໄຕໃນເມືອງ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດກໍຄື ເປັນຜູ້ນຳການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຮົາເນາະ. ເຊິ່ງສະຫາຍແມ່ນເປັນຄົນຮັກຊາດ, ແມ່ນນັກປະຕິວັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກຂອງຊາດເຮົາ. ຕະຫຼອດຊີວິດເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາເພື່ອພາລະກິດປະຕິວັດຂອງພັກເຮົາ ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນບັນດາເຜົ່າໃນປັດຈຸບັນ. ແລະ ປະຫວັດຫຍໍ້ຂອງທ່ານພົນເອກ ຄຳໄຕ ສີພັນດອນ ຊິເປັນຈັ່ງໃດນັ້ນ ດຽວເຮົາມາເລົ່າຄ່າວໆໃຫ້ຟັງເນາະ. ກໍຄືສະຫາຍພົນເອກ ຄຳໄຕ ສີພັນດອນ ເກີດເມື່ອວັນທີ 8 ກຸມພາ 1924 ທີ່ບ້ານຫົວໂຂງພະໃຫຍ່ ເມືອງໂຂງ ແຂວງສີທັນດອນ ຫຼືວ່າແຂວງຈຳປາສັກໃນປັດຈຸບັນເນາະ. ເປັນບຸດຂອງພໍ່ນີ ນີລະໄຊ ແລະກະແມ່ສາຍບົວ ນີລະໄຊ ໃນຄອບຄົວຊົນຊັ້ນຊາວນາກາງເນາະ, ມີເອື້ອຍອ້າຍນ້ອງຮ່ວມກັນທັງໝົດຫົກຄົນ. ແລ້ວຕໍ່ມາກໍຄືເວລາທ່ານໄດ້ອາຍຸ 7 ປີເນາະ ໄດ້ຂຶ້ນມາຮຽນຢູ່ວຽງຈັນນຳພໍ່ເຖົ້າມະຫາແກ້ວ ແລະ ໄດ້ເຂົ້າຮຽນຢູ່ໂຮງຮຽນຊັ້ນປະຖົມເນາະ. ຫຼັງຈາກນັ້ນກໍໄດ້ສອບເສັງເຂົ້າມັດທະຍົມປາວີເນາະ ເຊິ່ງເປັນໂຮງຮຽນມັດທະຍົມແຫ່ງດຽວຢູ່ໃນລາວໃນສະໄໝນັ້ນ ແລະ ໃນທ້າຍປີ 1941 ເນາະ ທ່ານ ຄຳໄຕ ສີພັນດອນ ເນາະ ໄດ້ຕັດສິນໃຈອອກຈາກໂຮງຮຽນ ແລ້ວເສັງເຂົ້າເຮັດວຽກຢູ່ຂະແໜງໄປສະນີ. ຫຼັງຈາກໄດ້ໄປຮຽນຕໍ່ຢູ່ວິຊາສະເພາະ 2 ປີເນາະ ຢູ່ໄຊງ່ອນ ພາກໃຕ້ຫວຽດນາມ ນະຄອນໂຮຈິມິນໃນປັດຈຸບັນ. ແລະ ຕໍ່ມາໃນປີ 1944 ປະທານ ຄຳໄຕ ສີພັນດອນ ໄດ້ຮັບການແຕ່ງຕັ້ງເປັນນາຍສາຍ ແລະ ໄດ້ໄປປະຈຳການຢູ່ແຂວງຜົ້ງສາລີເນາະ. ແລະ ຕໍ່ມາກໍຄືປີ 1946 ທ່ານ ຄຳໄຕ ສີພັນດອນ ໄດ້ໄປເປັນຫົວໜ້າໄປສະນີຢູ່ເມືອງປາກເຊ ແຂວງຈຳປາສັກ. ແລະ ຕໍ່ມາໃນປີ 1947 ຫາປີ 1948 ທ່ານໄດ້ເປັນນາຍທະຫານປະຈຳເສນາທິການເຂດໃຕ້ຢູ່ຊາຍແດນລາວໄທ. ແລະ ຕໍ່ມາອີກໃນປີ 1948 ຫາປີ 1950 ທ່ານໄດ້ເປັນຜູ້ແທນລັດຖະບານອິດສະຫຼະປະຈຳເຂດໃຕ້ ແລະ ຮັບຜິດຊອບກໍ່ຕັ້ງທີ່ໝັ້ນການປະຕິວັດຢູ່ເຂດໃຕ້. ແລະ ຕໍ່ມາອີກໃນປີ 1950 ຫາປີ 1952 ທ່ານໄດ້ເປັນກຳມະການສູນກາງພັກແນວລາວອິດສະຫຼະ ແລະ ຕໍ່ມາໃນປີ 1952 ຫາປີ 1955 ທ່ານໄດ້ເປັນທະຫານຄະນະກຳມະການເຂດ ທັງຮັບຜິດຊອບການທະຫານເຂດກາງເນາະ ແລະ ໃນປີ 1953 ເອງກໍໄດ້ເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ. ຫຼັງຈາກໄດ້ເຂົ້າເປັນສະມາຊິກພັກຄອມມູນິດອິນໂດຈີນເນາະ ປີຕໍ່ມາ ປີ 1955 ຫາປີ 1956 ເນາະ ທ່ານກໍໄດ້ເປັນເສນາທິການກອງທັບຝ່າຍປະເທດລາວ ແລະ ປີ 1957 ຫາປີ 1959 ເປັນກຳມະການສູນກາງພັກ ເປັນຫົວໜ້າຫ້ອງວ່າການສູນກາງພັກເນາະ ແລະ ຕໍ່ມາອີກ ປີ 1959 ຫາປີ 1960 ເປັນກຳມະການສູນກາງພັກ ເຮັດໜ້າທີ່ໂຄສະນາອົບຮົມ ແລະ ຮັບຜິດຊອບຢູ່ວິທະຍຸກະຈາຍສຽງຂອງສູນກາງພັກຝ່າຍປະເທດລາວ. ແລະ ຕໍ່ມາໃນປີ 1960 ຫາປີ 1961 ເນາະ ທ່ານໄດ້ເປັນກຳມະການສູນກາງພັກ ຮັບຜິດຊອບວຽກງານການທະຫານ ເປັນຜູ້ບັນຊາການສູງສຸດກອງທັບຝ່າຍປະເທດລາວ. ແລະ ຕໍ່ມາໃນປີ 1972 ກອງປະຊຸມໃຫຍ່ຄັ້ງທີ 2 ຂອງພັກເນາະ ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງສູນກາງພັກ ເປັນຜູ້ບັນຊາການສູງສຸດກອງທັບຝ່າຍປົດປ່ອຍປະຊາຊົນລາວເນາະ. ຈົນສຸດທ້າຍໃນປີ 1975 ພາຍຫຼັງຍຶດອຳນາດການປົກຄອງໃນທົ່ວປະເທດເນາະ ກໍຄືລາວໄດ້ຮັບອິດສະຫຼະ ແລະ ທ່ານເອງກໍໄດ້ຮັບການແຕ່ງຕັ້ງເປັນຮອງປະທານສະພາລັດຖະມົນຕີ, ເປັນລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ. ເນາະ ອັນນີ້ໃນປີ 1975 ແລະ ຕໍ່ມາເນາະ ໃນປີ 1982 ຫາປີ 1986 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 3 ຂອງພັກ ໄດ້ຮັບການເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ເປັນລັດຖະມົນຕີກະຊວງປ້ອງກັນປະເທດ ແລະ ເປັນຜູ້ບັນຊາການສູງສຸດກອງທັບປະຊາຊົນປະຕິວັດລາວ. ອັນນີ້ໃນປີ 1982 ຫາປີ 1986 ເນາະ ແລະ ຕໍ່ມາໃນປີ 1986 ຫາປີ 1991 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 4 ຂອງພັກ ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກອີກເທື່ອໃໝ່, ໄດ້ຮັບຜິດຊອບເປັນລັດຖະມົນຕີກະຊວງປ້ອງກັນປະເທດ ແລະ ເປັນຜູ້ບັນຊາການສູງສຸດກອງທັບປະຊາຊົນ. ແລະ ໃນປີ 1991 ເນາະ ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ, ສະຫາຍໄດ້ຖືກເລືອກຕັ້ງເປັນກຳມະການກົມການເມືອງສູນກາງພັກ ແລະ ເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນຜູ້ບັນຊາການສູງສຸດກອງທັບປະຊາຊົນລາວ. ແລະ ຕໍ່ມາວັນທີ 15 ເດືອນ 8 1991 ກອງປະຊຸມເທື່ອທີ 6 ຂອງສະພາປະຊາຊົນສູງສຸດເນາະ ຊຸດທີ 2 ໄດ້ແຕ່ງຕັ້ງສະຫາຍເປັນນາຍົກລັດຖະມົນຕີແຫ່ງ ສປປ ລາວ, ເປັນປະທານຄະນະບໍລິຫານສູນກາງພັກ ແລະ ທັງເປັນນາຍົກລັດຖະມົນຕີ. ແລະ ໃນປີ 1996 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 6 ເນາະ ຂອງພັກ ໄດ້ຖືກເລືອກຕັ້ງເປັນຄະນະບໍລິຫານສູນກາງພັກ ແລະ ຕໍ່ມາອີກໃນປີ 1998 ໄດ້ຮັບການເລືອກຕັ້ງເປັນປະທານປະເທດແຫ່ງ ສປປ ລາວ ເນາະ ໃນປີ 1998 ແລະ ຕໍ່ມາໃນປີ 2001 ຫາ 2006 ກອງປະຊຸມໃຫຍ່ຜູ້ແທນທົ່ວປະເທດໃນຄັ້ງທີ 7 ຂອງພັກ ໄດ້ຖືກເລືອກຕັ້ງເປັນຄະນະບໍລິຫານງານສູນກາງພັກ ທັງເປັນປະທານປະເທດແຫ່ງ ສປປ ລາວ ແລະ ໃນປີ 2006 ຍ້ອນອາຍຸກະສຽນສູງ ເພິ່ນຈຶ່ງໄດ້ສະເໜີຮັບບຳນານ. ແລະ ບັດນີ້ເນາະ ເຮົາຈະມາເວົ້າເຖິງຜົນງານອັນໂດດເດັ່ນ ແລະ ເປັນທີ່ລະນຶກຂອງສະຫາຍທ່ານພົນເອກ ຄຳໄຕ ສີພັນດອນ ເນາະ ກໍຄືທ່ານພົນເອກ ຄຳໄຕ ສີພັນດອນ ແມ່ນນັກປະຕິວັດການເຄື່ອນໄຫວອັນໂດດເດັ່ນຂອງພັກເຮົາ, ເຊິ່ງຕະຫຼອດໄລຍະທີ່ຜ່ານມາ ເພິ່ນໄດ້ປະກອບສ່ວນຢ່າງໃຫຍ່ຫຼວງ, ມີລັກສະນະຮອບດ້ານເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ ແລະ ປະຊາຊົນເຮົາ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດທາງການເມືອງ ແລະ ການທະຫານອັນກວ້າງໄກ, ສາມາດຕີລາຄາ ແລະ ຄາດຄະເນການຜັນແປຂອງສະຖານະການ ເພື່ອເປັນເຈົ້າການໃນການແກ້ໄຂ ແລະ ເພິ່ນຍັງກາຍເປັນເພື່ອນຮ່ວມຮົບທີ່ໃກ້ຊິດຕິດແທດ ສະໜິດສະໜົມຂອງປະທານ ໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳພັກລັດຄົນອື່ນໆ ໃນການຄົ້ນຄວ້າກຳນົດແນວທາງ, ແຜນນະໂຍບາຍ ແລະ ຍຸດທະສາດ, ວິທະວິທີປະຕິບັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິບັດໃນແຕ່ລະໄລຍະ ແລະ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງເຮົາທີ່ກຳຄັນທຸງແຫ່ງຄວາມສາມັກຄີ ເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີ, ເປັນປຶກແຜ່ນຂອງທົ່ວປວງຊົນທັງຊາດລາວ, ມີຄວາມເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການແຫ່ງການຈັດຕັ້ງເຄື່ອນໄຫວຂອງພັກເນາະ ແລະ ທ່ານເອງກໍຍັງເປັນຄົນເດັດດ່ຽວຕໍ່ຕ້ານທຸກປາກົດການທີ່ຝືນກັບຫຼັກການ ແລະ ລະບຽບວິໄນ ເພື່ອປົກປ້ອງຄວາມໂປ່ງໃສຂອງພັກ ແລະ ກໍ່ສ້າງເພື່ອນມິດສະຫາຍທີ່ມີການປະພຶດປະຕິບັດທີ່ເປັນແບບຢ່າງ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນມິດສະຫາຍອ້ອມຂ້າງຕະຫຼອດມາ. ແລະ ນີ້ກໍຄືປະຫວັດຫຍໍ້ ແລະ ກໍຜົນງານອັນດີເດັ່ນເນາະ ຂອງສະຫາຍພົນເອກ ຄຳໄຕ ສີພັນດອນ ເນາະ ທີ່ເພິ່ນໄດ້ຮ່ວມຮົບຕັ້ງແຕ່ລຸ້ນບຸກເບີກເນາະ. ແລະ ທີ່ຜ່ານໄປກໍຄືປະຫວັດຫຍໍ້ຂອງທ່ານພົນເອກ ຄຳໄຕ ສີພັນດອນ ເນາະ ແລະ ກໍຜົນງານໂດດເດັ່ນຂອງທ່ານ, ເຊິ່ງກໍຖືວ່າເປັນການສູນເສຍຄັ້ງໃຫຍ່ ແລະ ກໍສູນເສຍຄັ້ງສຳຄັນ ແລະ ກໍບຸກຄົນສຳຄັນ ບຸກຄົນຄຸນນະພາບຂອງ ສປປ ລາວ ເນາະ ແລະ ກໍຖືວ່າເປັນການສູນເສຍແບບບໍ່ມີວັນທີ່ຈະຫວນຄືນມາ, ເຫຼືອໄວ້ແຕ່ຜົນງານອັນດີເດັ່ນຂອງທ່ານ ແລະ ກໍເຫັນຊາວເນັດຫຼາຍໆຄົນເນາະ ແຫ່ໄວ້ອາໄລໃຫ້ກັບທ່ານ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າເສົ້າສະຫຼົດໃຈ. ທາງຊ່ອງກໍຂໍສະແດງຄວາມເສຍໃຈມາ ນະ ທີ່ນີ້ ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ເນາະ. ສຳລັບທ່ານໃດທີ່ເບິ່ງຄລິບເຮົາແລ້ວຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ, ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນ, ຢາກຕຳໜິຕິຕຽນ, ຢາກຕຳໜິຕິຊົມ, ຢາກປະກອບສ່ວນຂໍ້ມູນທີ່ມັນຜິດພາດ ຫຼືວ່າທີ່ມັນຕົກເຮ່ຍເສຍຫາຍໄປ, ກໍສາມາດຝາກໄວ້ໄດ້ທີ່ໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.